ຄໍພີ່ນ້ອງ ອາວີດານຂຶ້ນຄໍ ໄດ້ເງິນຢູ່ປະມານ ໜຶ່ງ ສອງ ໂອ້ຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ມາພົບພໍ້ກັບນ້ອງລາຕີພີ່ນ້ອງເອີຍເນາະ. ພໍດີມື້ນີ້ໄດ້ຮັບອໍເດີຖ່ານເນາະ ຮອບສຸດທ້າຍ ເຮົາກະເກັບໄວ້ດັງແດ່ ມືກະຊິດຳໆແດ່. ຜູ້ທາງນີ້ເພິ່ນຂົນມາແຫຼະ ລວມເບິດກະປະມານ 10 ປາຍແຫຼະພີ່ນ້ອງ. ດຽວເອົາຂຶ້ນລົດແລ້ວ ແລ້ວຈັ່ງຊິນັບ ອັນ ເອົາໄປໃຫ້ອ້າຍດັງແດ່ ແລ້ວກະຊິເອົາເມືອດັງຢູ່ເຮືອນແດ່ ພໍໄດ້ອັນ ສະບາຍດີເດີພີ່ນ້ອງເດີ. ໂດຍ ຄ່ານ້ຳມັນຂົນໄມ້ພີ່ນ້ອງ ຖ່ານຕອນແລງ ປ້າ ພີ່ນ້ອງເອີຍ ຖ່ານກໍງາມໆ ໄດ້ເພິ່ນສັ່ງແຕ່ວານນີ້ແຫຼະ ເພິ່ນວ່າຖ້າມີອີກແລ້ວເອົາມາໃຫ້ອີກເດີ ເພິ່ນວ່າ ກໍເລີຍວ່າໄດ້ມາສົ່ງມື້ນີ້. ເຮົາກໍໄດ້ຂັບລົດໄຖແດ່ພີ່ນ້ອງເອີຍ ຊ່ວງນີ້ບໍ່ໄດ້ຂັບເປັນເວລາດົນເຕີບເນາະ ກໍເລີຍວ່າຂົນໃສ່ລົດໄຖ. ແລ້ວກໍໂຕດັງນະ ເຮົາກໍຊິປະໄວ້ນີ້ແຫຼະ ເພາະວ່າຢ້ານເອົາເມືອບໍ່ເບິດດອກ ມັນຫຼາຍເປົາໂພດ. ຂົນໄປໃສ່ກ່ອນ ດຽວໄປຂົນກ່ອນພີ່ນ້ອງ ບາດນີ້ສາມເປົາແລ້ວເນາະ ໄວເນາະ ໄວປານໃດ ລົດໄຖມັນເປັນທາງ. ເອົາເມືອແດ່ ແລ້ວກໍແວ່ຂາຍແດ່ ເອົາໄປສົ່ງເພິ່ນນຳ ທາງເມືອພຸ້ນແຫຼະ. ນີ້ຕົວລຸ່ມ ແລ້ວກໍມາດັງ ເພາະວ່າທາງໜ້າມັນນະ ເອົາມາໃຫ້ໃສ່ນະ. ໃຊ້ເວລາດົນເດ້ ປ້າ ຄິດວ່າທຳມະຊາດເນາະ. ໄດ້ຫົກເປົາແລ້ວພີ່ນ້ອງ ບາດນີ້ 10 ເປົາບໍ່? ຖ້າເອົາຂຶ້ນ 10 ເປົາປະມານຈັກສອບອະ? ເອົາຂຶ້ນ 10 ເປົາເຫຼືອຈັກເປົາ? ບໍ່ທັນນັບເບິ່ງຊ້ຳວ່າມັນມີຈັກເປົາ ຈັກຖານຈັກເປົາ 10 ປາຍເປົາ ຈັກເທົ່າໃດ. ຈອດໄວ້ນີ້ກໍເລີຍວ່າຄົນມາໃສ່ຢູ່ພີ້. ເຂົ້າບໍ່ໄດ້ ຈັກເປົາແຫຼະ ຫາກັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດເປົາ ແປດເປົາພີ່ນ້ອງ. ເປົາ ເຫັນລາວເກັບຢູ່ແລ້ວ ຈັກວ່າລາວຂວັນຫຼາຍຢູ່ບໍ່ຈັກ. ສອງ ສີ່ ຫົກ ເຈັດ ແປດ ເກົ້າ ຮອດບໍ່? ຮອດບໍ່? ຮອດແລ້ວເພິ່ນວ່າ ເກົ້າເປົາ ເປົາທີ 10 ເປົາທີ 10 ໂຕນີ້ ເອົາເມືອດັງຢູ່ເຮືອນ ດຽວເມືອນະ ເອົາເມືອເລີຍ ເອົາເມືອເລີຍ ເພາະວ່າຊິເມືອດັງນະ 10 ເປົາແລ້ວພີ່ນ້ອງໂຕນີ້. 10 ສອບ 12 ສອບນີ້. ແມ່ນ ປະໄວ້ເບິດເລີຍ ເພິ່ນໃຫ້ກໍປະໄວ້ເດ້. ເອີ ໂຕເອົາໂຕໜຶ່ງຂອງເຮົານະ ໂຕບໍ່ມີໜ້າ ເອົາ ດັງຢູ່ເຮືອນ. ໄປແວ່ສົ່ງໃຫ້ເພິ່ນນຳ ແລ້ວກະ ພໍດີຄ່ຳ ເພິ່ນຍໍມາອີກເປົາໜຶ່ງ ໂຕນັ້ນນະ ເຮົາຊິເອົາເມືອດັງ ຍັງສາມເປົາໄວ້ໃຫ້ອ້າຍ ໃຫ້ອ້າຍດັງ ແລ້ວກະປ້າແຫຼມເພິ່ນບໍ່ເອົາພີ່ນ້ອງ. ມື້ອື່ນຖາມເພິ່ນໃໝ່ ເພິ່ນບໍ່ເອົາ ເພິ່ນເວົ້າວ່າຖ້າໄມ້ເພິ່ນຍັງນີ້ ເພິ່ນບໍ່ຍອມເອົາ ເພິ່ນວ່າ. ເກງໃຈນະ ບໍ່ເອົາ. ເດ້ ແຖວນີ້ກະມີແຫຼະ ເພິ່ນຕອນນັ້ນເພິ່ນມາຮອດເອົາຂີ້ຖ່ານຕອນນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຈັກເປົາລວມເບິດ? ເຈັດ ແປດ ເກົ້າ 10 11 12 13 ເປົາ. ອັນຮອບສຸດທ້າຍນີ້ນະ ອັນຕົວເຮົາເອົາໄປໃຫ້ອ້າຍ ແລ້ວກະກັບຕົວຍັງເຫຼືອແຫຼະ ລວມເບິດເປັນເທົ່າໃດ? 13 ເປົາ ແລ້ວກະ 14 15 16 17 20 ບໍ່? 18 19 19 ສອບ 20 ທັງຕົວນັ້ນ. ໂອ້ ພໍດີ 20 ເປົາ. ແມ່ນ 20 ປາຍພຸ້ນແຫຼະ ຄັນເຫັນ. ເພາະວ່າຕົວນີ້ເຮົາເອົາເມືອດັງແລ້ວ ບໍ່ໄດ້ຫຍິບຄັກປານໃດພີ່ນ້ອງ ໄດ້ 20 ປາຍເນາະ ຮອບສຸດທ້າຍພີ່ນ້ອງ. ຕົວນີ້ນັ້ນຊິໄປຂາຍໃຫ້ເພິ່ນ ອັນເຫຼືອຈາກ 10 ສອບນະ ຍັງເທົ່າໃດ? ໄດ້ ຕົວນີ້ແຫຼະ ຕົວນີ້ ແມ່ນ ເຫຼືອຈາກ 10 ສອບເດ້ ສາມສອບ. ບໍ່ ຕົວນີ້ໃນລົດໄຖນີ້ເດ້ ສາມສອບ. ໂອ້ ເຫຼືອສາມເປົາ 13 ສອບ. ໂອ້ ແມ່ນແຫຼະ ພໍດີເຮົາຂາຍ 10 ແລ້ວກະເອົາເມືອດັງສາມເນາະ. ເພາະວ່າພໍໄດ້ໃສ່ຄ່ານ້ຳມັນພີ່ນ້ອງ ເຮົາກະຂາຍໄປແລ້ວກະຊື້ໄປ. ນີ້ໄປຊື້ເພິ່ນຊິຫຼຸບນະ. ແມ່ນ ສອບບໍ່ໃຫຍ່ປານນີ້. ຖ້າເຮົາໄປຊື້ມາດັງນີ້ກະ ໂອ້ ບໍ່ໄດ້ພີ່ນ້ອງ ເປົາລະ 40-50 ດຽວນີ້ກະ ເພາະວ່າເພິ່ນຊື້ມາເໝົາແຫຼະ ເພິ່ນມາຂາຍຕໍ່ໃຫ້ເຮົາເນາະ ມັນກະຊິແພງແດ່. ຂາຍກະພໍໄດ້ໃຊ້ຈ່າຍພີ່ນ້ອງເອີຍ ແຕ່ລະມື້ ເຮົາກະຊິເກັບເຄື່ອງເກັບຂອງແລ້ວບັດນີ້ ກະມີຫຼາຍໆຢ່າງໃນກະຕ່າລົດ ຕິບເຂົ້າກະມີ ເກັບກວາດລຽບຮ້ອຍແລ້ວກະກັບແລ້ວບັດນີ້ ໄປສົ່ງຖ່ານໃຫ້ເພິ່ນ ຂາປະຈຳພີ່ນ້ອງ ເພິ່ນຊື້ຊ່ອຍຕະຫຼອດດອກ. ເຮົາເຮັດຈົບດີເພິ່ນກະຊື້ຊ່ອຍພີ່ນ້ອງ ຖ້າເຮັດບໍ່ຄັກກະຊື້ເທື່ອດຽວ ໃຜກະຄືຂອງຢູ່ຂອງກິນ ການຄ້າຂາຍກະພີ່ນ້ອງ ມັນກະຫຼາຍໆຢ່າງເນາະ. ແຕ່ວ່າຊ່ວງນີ້ນະ ມັນເປັນໄມ້ອັນຫ້າວແລ້ວ ມັນຊິບໍ່ມີກາບພີ່ນ້ອງ ເວລາເກັບກະບໍ່ໄດ້ຄ່ອຍເລືອກປານໃດ. ຖ້າວ່າໄມ້ຍັງເປັນນະ ມັນຊິມີກາບ ເຮົາໄດ້ເລືອກກາບອອກ ຖ້າບໍ່ເລືອກອອກນະ ມັນຊິໝຸ່ນເຂົ້າກັນ. ອໍເດີ 10 ເປົາມື້ນີ້ ຮອບສຸດທ້າຍ. ເກັບເຄື່ອງໄວ້ ໄປເກັບເຄື່ອງກ່ອນ. ເພິ່ນຕິດລົດໄຖອອກແລ້ວ ຄ່ຳແລ້ວ. ຕອນນີ້ກະບັນຍາກາດພີ່ນ້ອງເອີຍ ໄປສົ່ງໃຫ້ເພິ່ນແລ້ວ ແລ້ວກະຍັງເຫຼືອໄວ້ດັງເນາະ ໄວ້ປັນອ້າຍດັງແດ່ ເພາະວ່າໄມ້ກະໄມ້ເພິ່ນເກັບພີ່ນ້ອງ ໄມ້ທາງອ້າຍເພິ່ນເກັບ ແລ້ວເຮົາກະເປັນຄົນຂົນມາ ໄດ້ເງິນມາກະຊື້ກິນໃນຄອບຄົວ ທາງນ້ອງລາຕີກະຊື້ໃຫ້ແມ່ຕູ້ ຂາຍໄປຫຼາຍໆ ຊຸດກ່ອນນີ້ກະຊື້ກາເຟໃຫ້ເພິ່ນແດ່ພີ່ນ້ອງ ແຕ່ວ່າເຮົາບໍ່ໄດ້ຖ່າຍຄລິບ ດີເຈັບເສັ້ນເຈັບເອັນນີ້ແຫຼະ ເພາະວ່າເຮົາມີເຮົາກະຊື້ເນາະ. ເພິ່ນກະເຖົ້າແລ້ວພີ່ນ້ອງ ເປັນກາເຟຮັກສາສຸຂະພາບກ່ຽວກັບເສັ້ນເອັນນີ້ແຫຼະ ເປັນສົບເນາະ ປະມານ 300 ກວ່າບາດນີ້ແຫຼະ ຫຼືວ່າ 200 ນີ້ແຫຼະພີ່ນ້ອງ ເຮົາກະຍັງບໍ່ຮູ້ເປັນເງິນບາດເທົ່າໃດ. ເພິ່ນກະກິນທຸກມື້ຢູ່ ຈັກອາການເພິ່ນເປັນແນວໃດ ເພິ່ນປວດແຂ້ງປວດຂາພີ່ນ້ອງ ຜູ້ເຖົ້າເນາະ. ໃຊ້ຈ່າຍໃນຄອບຄົວແຕ່ລະມື້ ເຮົາກະດີໃຈແລ້ວແຫຼະ. ໄປ ບາດນີ້ຂັບລົດອອກໄປກ່ອນ. ໄຕ້ໂຄມ ຕຳບົນເພິ່ນໄຕ້ ໄຟໂຊລາເຊວ ຫ້ອຍໄປ. ເຮົາກະໄຕ້ຕາໃຫ້ຕາມຫຼັງເນາະ ເພາະວ່າເຜື່ອມີລົດມາທາງຫຼັງ. ແຖວນີ້ແຫຼະຊິທາງຍ່າງອອກໄປກະໄຄແດ່ ກັບທາງເຂົ້າຮ້ານເພິ່ນ ຍາກແດ່ໜ້ອຍໜຶ່ງ ເພາະວ່າມັນເປັນທາງແດງຫັ້ນນະ. ເອົາເລີຍ ເອົາເລີຍ ກິນເຂົ້າ ຢ້ານເຈົ້າບໍ່ອີ່ມ. ເອີ້ນດັງແທ້ ອົດບໍ່ໄຫວເດ້ນີ້. ເມືອແລ້ວເດີແມ່ເຖົ້າເອີຍ. ແມ່ນ ເມືອເຮືອນພຸ້ນແຫຼະ ເອົາໄວ້ ເອົາເມືອ. ເຮົາມາທຸກມື້ຢູ່. ມາຮອດແລ້ວບາດນີ້ ເພິ່ນກະນັ່ງຖ້າຢູ່ເທິງເນາະ. 10 ສອບເນາະ. ໝວກຊື່ໆ ມັນບໍ່ຮອດຝຸ່ນ ມັນຈຶ່ງບອກວ່າ ລຽນຕໍ່ກັນມາເລີຍນະ ຍັດເຂົ້າໂຕະຕໍ່ຂອງລາວຂຶ້ນກໍໄດ້ ຢູ່ລຸ່ມກໍໄດ້ ຂອງໃຜຂອງມັນ ໂຕນັ້ນເປັນຊຸດເກົ່າ. ໂອ້ ເອົາລົງໃຫ້ເພິ່ນ 10 ເປົາ. ຖາງກະສອບເຂົ້າ ຜ່ານກັນ ໃຫຍ່ແລ້ວນະ ກະສອບເຂົ້າ ຮະ ປາສອບເຂົ້າ ແມ່ນໜັກເນາະ ເປັນ 30 ໂລ ກ້ອນໃຫຍ່ເດ້ ມັນຍາວນີ້ແຫຼະ ຊິກ້ອນໃຫຍ່ ຍາວກະດອກ. ສາມເປົາ ໜັກເລີຍ ສາມເປົາ. ຮະ ຢ່າລືມນັບເດ້ ຄົນລົງ ຄົນລົງ ຄືບໍ່ເບິດຈັກເທື່ອ ບໍ່ພໍຈັກເທື່ອ. ໄດ້ຫົກແລ້ວ. ເປົາ ແປະໂຕນີ້ ກິນບໍ່? ເບິດແລ້ວບັດນີ້ພີ່ນ້ອງ ມີແຕ່ຂອງເຮົາເອງ ໄວ້ເມືອດາງ ສີ່ເປົາ. ແມ່ນ ມີແຕ່ວ່າຊິພາກັນເມືອເຮືອນພຸ້ນແຫຼະ ບັດນີ້ເອົາຖ່ານລົງໄວ້ດັງຢູ່ເຮືອນພຸ້ນແຫຼະພີ່ນ້ອງ. ແມ່ນ ທາງນີ້ກໍມີ ແຕ່ວ່າມັນຊິໄດ້ໂຄ້ງຢູ່ທາງເຮືອນລາວ. ໄປ ບັດນີ້ດຽວໄປເອົາເງິນນຳເພິ່ນແລ້ວກໍເມືອເນາະ. ມາຕໍ່ຕອນເຊົ້າພີ່ນ້ອງ ຕອນນີ້ກໍເປັນຕອນເຊົ້າແລ້ວ. ມື້ຄືນນີ້ມາຈາກສົ່ງຖ່ານເນາະພີ່ນ້ອງ ມາຈາກສົ່ງຖ່ານແລ້ວກໍຮູ້ສຶກວ່າບໍ່ຄ່ອຍສະບາຍ ນອນເລີຍ ວ່າຊິມາຕໍ່ຄລິບຢູ່ເຮືອນພີ່ນ້ອງ ກໍເລີຍວ່າເມື່ອຍ ແລ້ວກໍຊິມາຕໍ່ໃຫ້ຍາມເຊົ້າເນາະ. ພໍດີຖ້າເອົາເງິນນຳເພິ່ນ ແລ້ວກໍມາມື້ຄືນນີ້ເຈັບຄໍພີ່ນ້ອງ ອາວີດານຂຶ້ນຄໍ ແລ້ວກໍເຮັດໃຫ້ບໍ່ສະບາຍນີ້ ແບບເຮັດໃຫ້ເຈັບຫົວນຳຫັ້ນນະ. ກໍເລີຍວ່າຕິດສອງສາມເທື່ອແລ້ວ ແຕ່ຄືນນີ້ປ່ຽນສາມເທື່ອແລ້ວ ແລ້ວກໍອົມຢາແບບວ່າດີເຈັບຄໍຫັ້ນນະ. ເວົ້າບໍ່ຢາກອັນນັ້ນປານໃດພີ່ນ້ອງ ເຄີຍເປັນແຕ່ນ້ອຍພຸ້ນແຫຼະ. ຊ່ວງໄປຫາໝໍ ຊ່ວງຍັງນ້ອຍ ເພິ່ນກໍວ່າບໍ່ຢາກໃຫ້ກິນຂອງເຢັນຂອງຫວານຫັ້ນນະພີ່ນ້ອງ ແຕ່ວ່າອາກາດມັນຮ້ອນເນາະ ເຮົາກໍອົດບໍ່ໄດ້ ຕ້ອງໄດ້ກິນນ້ຳເຢັນແຕ່ລະມື້ ເຮັດວຽກກະ ແລ້ວບາດນີ້ມັນເປັນຕຸ່ມ ແບບຕຸ່ມແດງຂຶ້ນມາໃນຄໍຫັ້ນນະ. ຖ້າວ່າມັນຕຸ່ມຂຶ້ນແລ້ວ ມັນກໍເຮັດໃຫ້ເຮົາເປັນໄຂ້ໄປນຳເນາະ ຄືແຕ່ລະເທື່ອເລີຍພີ່ນ້ອງ. ແຕ່ວ່າລອບນີ້ນະ ກິນຢາ ມື້ຄືນນີ້ອົມຢາສອງສາມເມັດແຫຼະ ຕອນເດິກໆ ຮູ້ເມື່ອມາກໍອົມອີກ ປະມານວ່າມັນເປັນຢາແບບອົມແລ້ວມັນກໍແບບເຮັດໃຫ້ຕຸ່ມນີ້ລົດລົງຫັ້ນນະພີ່ນ້ອງ. ແລ້ວກໍເອົາມາຕິດຫົວນຳ ເພາະວ່າໄຂ້ຂຶ້ນເນາະ ນອນເລີຍມາຄືນນີ້. ໄດ້ເງິນຂາຍຖ່ານພີ່ນ້ອງເດ້ ເຮົາຂາຍໃຫ້ເພິ່ນນະ 10 ສອບ ເພາະວ່າສາມສີ່ສອບນະເອົາມາດັງ ແລ້ວກໍເອົາມາກ່ອນນັ້ນແດ່ ກໍຫຼາຍເປົາເຕີບພີ່ນ້ອງ ແມ່ນແປດເກົ້າສອບພຸ້ນບໍ ເອົາມາເຮືອນກະ ແລ້ວກໍເອົາໄປໃຫ້ອ້າຍດັງແດ່ຫັ້ນນະ ພໍໄດ້ດັງເນາະ. ເຮົາເຜົາກະປັນກັນພີ່ນ້ອງ ຖ່ານກະດັງແດ່ ຂາຍນຳ ກະໄວ້ຈ່າຍໃນຄອບຄົວເຮົາແຕ່ລະມື້ເນາະ. ອັນນີ້ກໍບໍ່ໄດ້ເປັນແຮງປານໃດພີ່ນ້ອງ ພັງເບິ່ງແລ້ວມາແລງຍາມມັນຂຶ້ນອີກ ມີແຕ່ພະຍາຍາມກິນຢາ ອົມຢາໃສ່ ແລ້ວກະຕິດຫົວ ກະທຳມະດາແຫຼະຕອນເຊົ້ານີ້ ຫາກຮູ້ສຶກຮ້ອນໆໜ້ອຍໜຶ່ງ ຈົນບໍ່ໄດ້ອາບນ້ຳພີ່ນ້ອງຄືນນີ້ນະ. ປ້າມາບາດດຽວເລີຍ ທັງໜາວ ແລ້ວກະ ທັງໜາວ ທັງຮ້ອນຫົວ ຫຼັງແຂ້ງຂາ ແລ້ວກະນອນເລີຍ ຕິດຫົວ ແລ້ວກະນອນ ໄປຊື້ຢາ ໄດ້ເງິນຢູ່ປະມານ ໜຶ່ງ ສອງ ສາມ ສີ່ 400,000 ກີບພີ່ນ້ອງ 10 ສອບ ຄ່າປະຈຳ ເພິ່ນກະຊື້ຊ່ອຍຕະຫຼອດດອກ ເວລາແບບວ່າມີຖ່ານຫັ້ນນະ ເຮົາກະຖາມເພິ່ນ ບາງທີກະ ຖ້າວ່າເຮົາໄດ້ຂາຍຢູ່ ເພິ່ນກະຖາມຊື້ ຢ້ານວ່າຂາຍເບິດປະ ເພິ່ນວ່າພີ່ນ້ອງ ຢາກຊື້ຊ່ອຍ ກະພໍໄດ້ຄ່ານ້ຳມັນ ຕອນແລກວ່າຊິບໍ່ໄດ້ຂາຍໄດ້ລອບນີ້ ແຕ່ວ່າພໍໄດ້ໃສ່ນ້ຳມັນຂົນພື້ນລົງໄປລຸ່ມ ນ້ຳມັນກະຕ້ອງຊື້ຫຼັກແສນຂຶ້ນໄປພີ່ນ້ອງເດ້ ຊື້ສ່ຳນີ້ກະຊິແກ່ໄດ້ປະມານຫ້າຖ້ຽວ ຫົກຖ້ຽວພຸ້ນລະພີ່ນ້ອງ ຖ້າຊື້ 100,000 ນີ້ຫັ້ນນະ ກະຖືວ່າຫຼາຍຢູ່ ເພາະວ່າຖ້າລົງໄປນີ້ມັນກະຊິໄກເຕີບພີ່ນ້ອງ ເຮົາກະຄ່ອຍຂັບໄປ ນ້ຳມັນລົດຈັກນີ້ໃສ່ສ່ຳນີ້ກະໃສ່ 100,000 ນີ້ປະມານສາມສີ່ເທື່ອພີ່ນ້ອງ ເພາະວ່າເຮົາກະທ່ຽວໄປແຕ່ລະມື້ເນາະ ກັບໄປກັບມາຢູ່ ຍັງບໍ່ທັນລ້າງຮອດໜ້ານະພີ່ນ້ອງ ຜູ້ ກະຕຸ່ມເຮົາກະເລີ່ມລົງແດ່ແຫຼະ ບາງທີແບບເມື່ອຍແຮງມາກະບໍ່ໄດ້ລ້າງໜ້າ ແບບລ້າງແຂ້ງຂາອີ່ຫຍັງແລ້ວ ແລ້ວກະນອນ ແບບຖ້າວ່າເຮົາມາເດິກອີ່ຫຼີຫັ້ນນະພີ່ນ້ອງ ບາງທີເຮົາກະລ້າງນ້ຳໜອງ ແຕ່ວ່າປົກກະຕິເຮົາກະອາບຢູ່ແລ້ວນ້ຳໜອງຫັ້ນນະ ກະຄືຊິບໍ່ເປັນຫຍັງດອກ ມັນກະກ່ຽວກັບເຮົາໄປຫາໜໍ່ໄມ້ ຍຸງກັດອີ່ຫຍັງນີ້ແຫຼະເນາະ ຕຸ່ມ ກະເລີຍວ່າບໍ່ໄດ້ທາຫຍັງພີ່ນ້ອງ ມັນຊິຂຶ້ນຫຼາຍ ມັນກະຊິລ້າງໜ້າເອົາ ແລ້ວກະອາບນ້ຳແຕ່ລະມື້. ມັນກະເຮົາເຮັດວຽກພີ່ນ້ອງເອີຍ ມັນກະອາດຈະເຮັດໃຫ້ເຮົາເປັນໄຂ້ແບບໄປຢູ່ແຕ່ລະມື້ບໍ່ໄດ້ຢຸດເລີຍຫັ້ນນະ ເຮັດສອງຄົນພີ່ນ້ອງ ແຕ່ລະຢ່າງກະຄືແບບບຸກເຕັມທີ່ ແບບເຮັດໃຫ້ແລ້ວເບິດທຸກຢ່າງຫັ້ນນະພີ່ນ້ອງ ຄືເຕົາຖ່ານເຕົານີ້ກະ ອ້າຍເກັ່ງເພິ່ນໄລ່ວ່າປະມານ 110 ເປົານີ້ແຫຼະພີ່ນ້ອງ 110 ປາຍນີ້ແຫຼະ 100 ກວ່າເປົາເນາະ ແຕ່ວ່າເຮົາຂາຍນັ້ນເທື່ອລະ 10 ເທື່ອລະຫ້າ ມັນກະເລີຍແບບໄລ່ເງິນບໍ່ໄດ້ພີ່ນ້ອງ ມີແຕ່ຮູ້ວ່າອັນໄດ້ຈັກເປົາເນາະ ບາງທີເຮົາຊື້ ເຮົາຂາຍໄປແລ້ວກະແບບຕອນແລງແລ້ວກະຊື້ເລີຍ ບາງທີໃນຄອບຄົວຊື້ນ້ຳບໍ່ ຊື້ນ້ຳກິນ ບາງທີກະຊື້ເທື່ອລະຫ້າຕຸກ 10 ຕຸກພີ່ນ້ອງ ນ້ຳກິນກະຕຸກໜຶ່ງກະປະມານ 20 ກວ່າບາດແລ້ວ ຖ້າເພິ່ນມາສົ່ງຮອດເຮືອນນີ້ຫັ້ນນະ. ເພາະວ່າເຮົາພັດມີວຽກທາງນັ້ນ ຖ້າຊິໄປທາງນັ້ນ ຍ້າຍໄປທາງນີ້ກະບໍ່ໄດ້ວຽກດອກ ເພິ່ນເລີຍມາສົ່ງໃຫ້ ແລ້ວກະຊື້ໃນຄອບຄົວນີ້ແຫຼະ ເທື່ອລະຫ້າເປົາ 10 ເປົາ ມັນກະເລີຍບໍ່ຈື່ ມີແຕ່ຈື່ແຕ່ເງິນ ຈື່ແຕ່ຖ່ານພີ່ນ້ອງ ໄດ້ 100 ກວ່າເປົາ ເຕົານີ້ນະ ຖ້າວ່າເຕົານ້ອຍຫຼຸດລົງກະປະມານ 30-40 ພີ່ນ້ອງ ແຕ່ເກົ່າເຮົາກະບໍ່ຮອດດອກ ອັນນີ້ນັ້ນ ອ້າຍເກັ່ງເພິ່ນວ່າຢາກພາເຮັດ ເພາະວ່າໃນຄອບຄົວເຮົາກະຕ້ອງໄດ້ຈ່າຍຫຼາຍໆຢ່າງ ເພິ່ນວ່າ ຖ້າເຮັດເຕົານ້ອຍພັດມັນແຮງຍາກ ແບບເທື່ອລະໜ້ອຍ ເທື່ອລະໜ້ອຍໄປຫັ້ນນະ ເຮັດຫຼາຍເທື່ອພີ່ນ້ອງ ມາຍົກມາແຍກ ເພິ່ນເລີຍພາເຮັດໃຫ້ເບິດພື້ນເລີຍ ເພິ່ນວ່າ ເຕົານີ້ກະພັງເບິ່ງພີ່ນ້ອງເອີຍເນາະ ເຮົາກະຮ່າງກາຍເຮົາຕອນນີ້ເມື່ອຍພີ່ນ້ອງ ບາງທີກະແບບບໍ່ຄ່ອຍສະບາຍເນາະ ມັນກະເຮັດໃຫ້ເຮົາແບບກິນເຂົ້າບໍ່ແຊບ ກະຄືກ່ຽວກັນຢູ່ດອກ ບາງທີກິນເຂົ້າແບບບໍ່ຢາກຫັ້ນນະ ເຮົາກິນນັ້ນນີ້ໄປແລ້ວກະແລ້ວ ບໍ່ຄ່ອຍຢາກກິນເຂົ້າປານໃດ ແຕ່ລະມື້ນະ ບາງທີກະບໍ່ໄດ້ກິນເຂົ້າເຊົ້ານະ ຖ້າກິນແຕ່ເຂົ້າທ່ຽງບາດດຽວພີ່ນ້ອງ ແຕ່ລະມື້ເນາະ ໂດຍ ບັນຍາກາດຍາມເຊົ້າພີ່ນ້ອງ ມື້ນີ້ຕື່ນມາແລ້ວ ເພິ່ນກະໄປວຽກເພິ່ນແລ້ວ ເຮົາກະຢູ່ເຮືອນຖ້າ ໂອ້ ມານັ່ງຢູ່ທາງພີ້ແຫຼະ ກົບສຽງອັນ ສຽງແມງຈັກຈັ່ນພີ່ນ້ອງ ດັງແຮງໆ ເຂົ້າກ້ອງ ມາທາງນີ້ກະໄດ້ຍິນອີກແລ້ວເດ້ນີ້ ຄໍກະຮູ້ສຶກວ່າໄຄແດ່ແລ້ວ ອືນນ້ຳລາຍຄ່ອງແດ່ແລ້ວ ປົກກະຕິອືນນ້ຳລາຍກະບໍ່ໄດ້ພີ່ນ້ອງ ມີແຕ່ຖົມອອກ ເປັນຕຸ່ມໃນເຍືອງແຫວນເບິ່ງນະ ມັນມີຕຸ່ມທາງໃນແດງໆ ໂດຍ ດຽວຈັ່ງໃດກະເຊົາແລ້ວພີ່ນ້ອງ ເຮົາກະກິນຢາໄປ ແລ້ວກະອັນຕິດຫົວເນາະ ຫົວກະມັນຮ້ອນພີ່ນ້ອງ ຮ້ອນໆໜ້ອຍໜຶ່ງ ເຮົາຕິດແລ້ວມັນກະຊິໄຄແດ່ເດ້ ເຮົາຊື້ເປັນສົບມາຕິດເອົາ. ຈັ່ງໃດກະມີແຕ່ວ່ານ້ອງລາຕີກະຊິຂໍຈົບຄລິບແລ້ວພີ່ນ້ອງ ຂາຍຖ່ານໄດ້ກະຊິປະມານນີ້ ຊິໄປຊື້ນ້ຳມັນເນາະ ໄປຊື້ນ້ຳມັນລົດໄຖ ນ້ຳມັນລົດຈັກພີ່ນ້ອງ ເບິດສອງສາມຢ່າງ ຂາຍລອບສຸດທ້າຍພີ່ນ້ອງ ບັດນີ້ກະຖ້າລຸ້ນເຕົາໜ້າພຸ້ນແຫຼະເນາະ ອາການດີຂຶ້ນພີ່ນ້ອງ ກະລຸຍງານຄືເກົ່າ ກະມາລຸຍງານແຕ່ລະມື້ ຊີວິດປະຈຳວັນຂອງເຮົາພີ່ນ້ອງ ເຕົານີ້ກະຖືວ່າຜ່ານພົ້ນໄປແລ້ວເນາະ ມີແຕ່ດັງແຫຼະ ຢູ່ພຸ້ນກະ ຖ້າວ່າຢາກໄດ້ດັງຫຼາຍໆນີ້ ເຮົາກະຊິຫາຮ່ອນເອົາພີ່ນ້ອງ ຮ່ອນເອົາໃຫ້ມັນເບິດ ແລ້ວກະຊິຈູດເກັບກວາດແຖວນັ້ນແຫຼະ ເພາະວ່າເຮັດໃຫ້ມັນແລ້ວລຽບຮ້ອຍເນາະ ແຕ່ວ່າຖ່ານນີ້ຫາຂາຍເບິດແລ້ວເດີພີ່ນ້ອງເດີ ລອບສຸດທ້າຍແລ້ວ 10 ເປົາເນາະ ໄປຂາຍໄດ້ເງິນຢູ່ 400,000 ກີບພີ່ນ້ອງ ກະປະມານ 500 ກວ່າບາດນີ້ແຫຼະ ເຮົາແຍກຊື້ນ້ຳມັນ ແຍກຊື້ນ້ຳມັນ ແຍກຊື້ນ້ຳມັນລົດ ກະຍັງເທົ່ານີ້ ກະໄວ້ຈ່າຍແຕ່ລະມື້ພີ່ນ້ອງ ນ້ຳມັນລົດເຮົາກະຕ້ອງໄດ້ທ່ຽວເນາະ ໂດຍ ຈັ່ງໃດຄລິບນີ້ຂໍລາໄປກ່ອນເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າເນາະ. ໂດຍ ຈາກຄລິບນີ້ລາໄປແລ້ວ ຂໍກ່າວຄຳວ່າສະບາຍດີ.